ໃນວັນທີ 3 ເມສາ 2026 ນີ້ ທີ່ຫ້ອງປະຊຸມໂຮງແຮມຈຳປາສັກແກຣນ ນະຄອນປາກເຊ ແຂວງຈຳປາສັກ ໄດ້ມີການຈັດກອງປະຊຸມເວທີປາໄສຮ່ວມມືການລົງທຶນ, ການຄ້າ ແລະ ການທ່ອງທ່ຽວ, ຊຸກຍູ້ການເຊື່ອມຈອດແລວທາງເສດຖະກິດຕາເວັນອອກຕາເວັນຕົກປະຈຳປີ 2026. ໃນໂອກາດອັນມີຄວາມໝາຍຄວາມສຳຄັນນີ້ ໂດຍຕາງໜ້າໃຫ້ການນຳແຂວງອັດຕະປືເຂົ້າຮ່ວມແມ່ນ ທ່ານ ສີໄລ ສີສະແຫວງສຸກ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ພ້ອມດ້ວຍຄະນະຜູ້ແທນຈາກຂະແໜງການທີ່ກ່ຽວຂ້ອງຂອງແຂວງ. ກອງປະຊຸມຄັ້ງນີ້ຖືເປັນການເຕົ້າໂຮມເອົາການນຳລະດັບສູງຈາກຫຼາຍພາກສ່ວນ ເພື່ອປຶກສາຫາລື ແລະ ຊຸກຍູ້ການຮ່ວມມືດ້ານເສດຖະກິດໃນພາກພື້ນ, ໂດຍມີບັນດາແຂວງເຂົ້າຮ່ວມຢ່າງພ້ອມພຽງເຊັ່ນ ແຂວງຈຳປາສັກເຈົ້າພາບ, ແຂວງອັດຕະປື, ແຂວງເຊກອງ, ແຂວງສາລະວັນ ແລະ ແຂວງສະຫວັນນະເຂດ. ນອກນັ້ນຍັງມີຄະນະຜູ້ແທນລະດັບສູງຈາກຕ່າງປະເທດເຂົ້າຮ່ວມຢ່າງຄຶກຄື້ນ, ເປັນຕົ້ນແມ່ນຈາກສາທາລະນະລັດສັງຄົມນິຍົມຫວຽດນາມ ນະຄອນດານັງ ແລະ ບັນດາແຂວງພາກກາງ ແລະ ລາຊະອານາຈັກໄທ ຈັງຫວັດອຸບົນລາຊະທານີ. ຈຸດປະສົງຫຼັກຂອງເວທີປາໄສໃນຄັ້ງນີ້ແມ່ນເພື່ອທົບທວນຄືນຜົນການຈັດຕັ້ງປະຕິບັດການຮ່ວມມືດ້ານການລົງທຶນການຄ້າລະຫວ່າງບັນດາແຂວງໃນພາກໃຕ້ຂອງລາວກັບບັນດາແຂວງຄູ່ຮ່ວມມືຈາກຫວຽດນາມ ແລະ ໄທໃນໄລຍະຜ່ານມາ. ນຳສະເໜີທ່າແຮງບົ່ມຊ້ອນແລກປ່ຽນຂໍ້ມູນຂ່າວສານກ່ຽວກັບກິດຈະກຳການລົງທຶນ, ໂດຍສະເພາະແມ່ນການຊຸກຍູ້ແລວທາງເສດຖະກິດຕາເວັນອອກຕາເວັນຕົກທີ່ເຊື່ອມໂຍງແຕ່ສາທາລະນະລັດສັງຄົມນິຍົມຫວຽດນາມ ຜ່ານສາທາລະນະລັດປະຊາທິປະໄຕປະຊາຊົນລາວອອກໄປສູ່ລາຊະອານາຈັກໄທ ແລະ ເພື່ອສົ່ງເສີມການທ່ອງທ່ຽວ, ສ້າງຄວາມເຂັ້ມແຂງໃຫ້ແກ່ການທ່ອງທ່ຽວແບບເຊື່ອມໂຍງລະຫວ່າງທ້ອງຖິ່ນ ເພື່ອດຶງດູດນັກທ່ອງທ່ຽວ ແລະ ນັກລົງທຶນຈາກຕ່າງປະເທດໃຫ້ຫຼາຍຂຶ້ນ. ສຳລັບແຂວງອັດຕະປື, ການເຂົ້າຮ່ວມຂອງທ່ານ ສີໄລ ສີສະແຫວງສຸກ ໃນຄັ້ງນີ້ແມ່ນເປັນການຢືນຢັນເຖິງຄວາມພ້ອມຂອງແຂວງອັດຕະປື ໃນການເປີດຮັບການລົງທຶນ ແລະ ການຮ່ວມມືຮອບດ້ານ, ໂດຍສະເພາະແມ່ນໃນຂະແໜງກະສິກຳສະອາດ, ພະລັງງານທົດແທນ ແລະ ການທ່ອງທ່ຽວທຳມະຊາດ, ເຊິ່ງເປັນທ່າແຮງເດັ່ນຂອງແຂວງເພື່ອເຊື່ອມໂຍງເຂົ້າກັບຕະຫຼາດພາກພື້ນ ແລະ ສາກົນຢ່າງເປັນຮູບປະທຳ. ກອງປະຊຸມໄດ້ດຳເນີນໄປດ້ວຍບັນຍາກາດແຫ່ງຄວາມສາມັກຄີ ແລະ ຄວາມເຂົ້າອົກເຂົ້າໃຈອັນດີງາມ, ເຊິ່ງຈະເປັນບາດກ້າວສຳຄັນໃນການຮັດແໜ້ນສາຍພົວພັນມິດຕະພາບລາວ-ຫວຽດນາມ-ໄທໃຫ້ມີຄວາມແໜ້ນແຟ້ນຍິ່ງໆຂຶ້ນ.